ມື້ນີ້ເຮົາຊິເຮັດຫຍັງກິນ? ຍຳສະຫຼັດ ຍຳສະຫຼັດແບບລາວໆເນາະ. ເຮົາກໍເຫັນນ້ຳໃຈຂອງຄົນລາວຢູ່. ສັນຄໍບໍ່ເໝາະກັບນ້ອງ. ຕ້ອງແມ່ນສັນແຂ້ງ. ອຸ້ຍ ອ້າວ ແມ່ໃຫຍ່ ອັນນີ້ຊະ ພໍແລ້ວ ເນາະ ໄດ້ເປັນສາວ. ເຮລໂລ ສະບາຍດີ ຂໍຕ້ອນຮັບເຂົ້າສູ່ສະກັດແທກແຊນແນວເນາະ. ເຊິ່ງວ່າມື້ນີ້ກໍເປັນແບບ ອາດຈະແປກຕາ ເພາະວ່າເຮົາມາຢືນອີ່ຫຍັງຢູ່ນີ້ ເຮົາມາເປີດຄລິບອີ່ຫຍັງຢູ່ນີ້. ເພາະວ່າມື້ນີ້ເຮົາຈະເປັນຄລິບແບບເຮັດອາຫານຈ້ະ. ມື້ນີ້ເຮົາຊິເຮັດຫຍັງກິນ? ຍຳສະຫຼັດ ຍຳສະຫຼັດແບບລາວໆເນາະ. ແຕ່ກ່ອນອື່ນເຮົາຕ້ອງມາຊື້ວັດຖຸດິບກັນຊະກ່ອນ ຢູ່ທີ່ຕະຫຼາດຢູ່ແຖວບ້ານນີ້ແຫຼະ. ດຽວເຮົາຈະມາເບິ່ງວ່າເຮົາຊິຊື້ຫຍັງແດ່ເນາະ. ແຕ່ຫຼັກໆກໍຕ້ອງເປັນ ສະຫຼັດ. ກໍດຽວເຮົາກິນຍຳສະຫຼັດເນາະ. ໄປ ສະຫຼັດໂລໜຶ່ງກັບໄຂ່ແຕະໜຶ່ງ. ໂອ້ໂຫ ຢາກຈະບອກວ່າເງິນເຮົາມັນບໍ່ພໍເນາະຕອນນີ້ ເບິດເນື້ອເບິດຕົວພວກເຮົາມີ ດ້ວຍງົບເທົ່າໃດ 90 ພັນຫວາ? ເຮີ 60 ພັນກີບ. ມາເບິ່ງວ່າເຮົາຊິຊື້ຫຍັງໄດ້ແດ່ ດ້ວຍງົບ 60 ພັນກີບເນາະ. ຂໍຢ້ຳ 60 ພັນກີບ. ຖ້າມັກຄລິບນີ້ກະ ກ່ອນຈະໄປເບິ່ງກະຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ ໄປ. ຊື້ມາເຮັດຍາກກວ່າຊື້ສຳເລັດຮູບເລີຍ. ໃຊ່ ທີ່ຈິງເຮົາຊິມາຊື້ສຳເລັດຮູບເນາະ ເຮົາຕົວະຊື່ໆ ມື້ກີ້ນີ້. ດຽວເຮົາຊິໄປຊອກຊື້ບັກສະຫຼັດ ແຕ່ວ່າເດັກຢາກໄດ້ແບບບັກເລັ່ນນ້ອຍນະ ເຂົາຈະເອີ້ນບັກເລັ່ນຫຍັງວະ? ຊອກຊື້ສະຫຼັດ ແບບວ່າເຮົາຢາກໄດ້ບັກເລັ່ນນ້ອຍ ເພີ່ມ ຈັກມັນເວົ້າຈັ່ງໃດ. ເອົ້າ ໄດ້ເຫັນແລ້ວບັກເລັ່ນນ້ອຍ. ຕົວນີ້ນ້ອຍກ່ອນໄດ້ບໍ່? ຕົວໃດ? ຕົວໃດງາມ? ບັກເລັ່ນ ເລັ່ນນ້ອຍໆ. ເອົາບໍ່ລະ ສະຫຼຸບນີ້? ເອົາ. ໄດ້ເທົ່າໃດ? ເອົາຊື້ 5 ພັນ. ອຸ້ຍ ມຶງໄປຊື້ຮ້ານໃໝ່ແລ້ວນະ. ຊື້ອັນນີ້ 4 ພັນ ສະຫຼັດ 4 ພັນ ບັກເລັ່ນ 10 ພັນ. ມັນກະຊິພໍກິນນັ້ນລະ ຍຳບັກເລັ່ນ. ຍຳບັກເລັ່ນ. ຕ້ອງເຂົ້າໃຈເນາະ ກັບສະພາບເສດຖະກິດຕອນນີ້ຂອງພວກເຮົານີ້ ມັນບໍ່ຄ່ອຍດີ. ແມ່ນຫຍັງນະ? ດຽວເຮົາຈະເອົາຜັກຕັງໂປ ຕັງໂປ ຕັງໂອປົນນຳ. ໂຊ ແມ່ນບໍ່? ຈັບໄວ້ໂຊ. ນີ້ ຂໍຊື້ຈັກ 2 ພັນໄດ້ບໍ່? ຂໍແບ່ງຂາຍໃຫ້ແດ່. ເພາະວ່າງົບເຮົາມີໜ້ອຍເນາະ. ຜັກສະຫຼັດນີ້ມັນກິນບໍ່ຄັກວ່າກີ້ ຫຼືວ່າມັນແພງ? ມັນແພງ ມັນແພງ ມັນແພງເນາະ ເພາະວ່າເຮົາມີງົບຈຳກັດຢູ່ນີ້ 60 ພັນ. ດຽວມື້ໜ້າວ່າຊັ້ນ ເຮົາຈຶ່ງມາກິນຈັດເຕັມ. ເອົາຢ່າງນີ້ ແຕງໂລເທົ່າໃດ? ເອົາສອງໜ່ວຍ. ເອົາ 2 ພັນ. ເອົາສອງໜ່ວຍ. ເອົາໄວ້ກິນຄາບດຽວເນາະ ຕ້ອງເຂົ້າໃຈ. ຖາມເປັນໂລເນາະ ບັດຊື້ສອງໜ່ວຍ. ຕາມເງິນໄດ໋. ດຽວບໍ່ແມ່ນນະ ໄວ້ເຮົາແບບປະຢັດກິນຄາບດຽວ ເງິນບໍ່ມີ. ເງິນບໍ່ມີ. ທີ່ຈິງກໍມີຢູ່ເນາະ ມີບັກຫຼາຍເນາະ ບໍ່ໄດ້ກົດອອກມານະ. ຮຽບຮ້ອຍ. ຈັກໜ່ວຍເນາະ ໝາກແຕງເຮົາ? ຈັ່ງວ່າສອງໜ່ວຍ ພໍດີເລີຍ ກີ້ກັບນ້ອງຜູ້ລະອັນ. ເອົາໄປຫຍັງ? ດຽວໆ ມາຫຍັງ ມາຫຍັງ ມາຫຍັງ? ເອົາໄປຕຳ ຕຳກິນຜູ້ລະໜ່ວຍ. ເຂົ້າໃຈ. ໄປ ຊື້ກະໂລດເພີ່ມເນາະ ເພີ່ມສີສັນ. ເອົາໄປໃຫ້ໂທນີ້ 3 ພັນ. ໂທນີ້ມັກສີສົ້ມ. ອັນນີ້ໃຫ້ໂທນີ້. ອ່ະ ທຸກຄົນ ໄປເອົາຕໍ່. ກ່ອນຊິໄປໃສ ຫຼີກລ້ອກ່ອນຊະ. ລໍເດີ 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 ລໍເດີ. ເຮົາຈະມາເບິ່ງເນາະວ່າຮ້ານໃດຈະເປັນຮ້ານທີ່ໂຊກດີບໍ່ ຫຼືວ່າໂຊກຮ້າຍ ທີ່ຈະເຈີເຮົາເຂົ້າໄປຕໍ່ລອງ. ອັນນີ້ສອງຊັ້ນ ອັນນີ້ ອັນນີ້ສາມຊັ້ນ ອັນນີ້ສາມຊັ້ນ. ສາມຊັ້ນ ຂອງຕ້ອມຫ້າຊັ້ນ. ຂໍຊື້ 12 ພັນໄດ້ບໍ່? ເພິ່ນບໍ່ຕອບ. ເອົາເປັນສັນຄໍຊະເນາະ. ດຽວເດີ ມີເງິນ 12 ພັນ ເລືອກເດ້ ເລືອກວ່າ. ຕາຍແລ້ວ ເພິ່ນກໍເລີຍໄປຂາຍໃຫ້ຄົນອື່ນກ່ອນຊະ. ຕົວໃດກໍໄດ້ນະ. ຕໍ່ລະ ຕໍ່ລະ ດຽວລາວກໍຊິວ່າ ເອົາບໍ່ສັນແຂ້ງ. ສັນຄໍບໍ່ເໝາະກັບນ້ອງ. ຕ້ອງແມ່ນສັນແຂ້ງ. ຫາອີ່ຫຍັງ? ເວົ້າຂວັນນະ. ບໍ່ໄດ້ເວົ້າຂວັນ ຕັ້ງເວົ້າ. ດຽວເພິ່ນຈະມີສິ່ງກາງເນາະ ເຂົາເຈົ້າວ່າຫຍັງເກາະ ສິ່ງກາງ ສິ່ງມາດຕະຖານຂອງຕະຫຼາດເນາະ. ແມ່ນໃຜບໍ່ເຊື່ອກໍໃຫ້ມາຕິດເອງ. ແມ່ນບໍ່ວະ? ໜ້າຈະແມ່ນ. ເປັນຕັນຊື້ຫຼາຍກວ່າ 12 ພັນ. ລຳບາກ ລຳບາກ ລຳບາກໃຈເດ້. ຄັນເອົາໃຫ້ໜ້ອຍດຽວ ເຂົາເຈົ້າກໍຊິວ່າໃຫ້ກູ ເພິ່ນວ່າ. ສູບໍ່ໝົດດອກ ອັນແບບນີ້ເນາະ. ພາກເອງ ພາກເອງ. ສູຕ້ອງຈັ່ງຊີ້. 14 ເອື້ອຍ ຕັດອອກກໍໄດ້ ເງິນເຮົາມັນສຸດທີ່ 14 12 ຢູ່ເລີຍ. ຄັນເອື້ອຍບໍ່ຕື່ມກໍສະແດງວ່າເອື້ອຍໄດ້ຕັດອອກ ເຮົາບໍ່ວ່າກັນ. ຕື່ມໃຫ້ກໍໄດ້. ຮະ? ຕື່ມໃຫ້ກໍໄດ້. ແມ່ຄ້າຈົນຈຳໃຈເນາະວ່າຕື່ມໃຫ້ກໍໄດ້. ເອີ ຕື່ມໃຫ້ກໍໄດ້ ຂອບໃຈເດີ. ເຫັນບໍ່? ເຮົາກໍເຫັນນ້ຳໃຈຂອງຄົນລາວຢູ່ ເຖິງຄາວທີ່ເຮົາແບບຈົນຕອກແທ້ໆ ເພິ່ນກໍຫຼຸດໃຫ້ເຮົາ. ຂອບໃຈເດີເອື້ອຍ. ໄປຕໍ່ເນາະ ໄດ້ເນາະ. ມາຈົກເງິນອອກມາທີນີ້ ທີ່ເຫຼືອ ວ່າຢອກເນາະ. ເອົາໄຂ່ຕໍ່ບາດນີ້ ໄຂ່ໄປຊື້ຮ້ານປະຈຳມາພຸ້ນ. ໄປ ໄຂ່ໃຫ້ ດຽວເຮົາຈະໄປຊື້ຮ້ານຂາປະຈຳມາເນາະ. ມື້ນີ້ອ້າຍໃຫຍ່ເພິ່ນບໍ່ຢູ່ເນາະ ຊື້ແຕ່ 30 ໄດ້ກໍເລີຍໄດ້ 30. ປົກກະຕິອ້າຍເພິ່ນຊິຂາຍໃຫ້ 28 ເນາະ ແຕ່ກໍບໍ່ເປັນຫຍັງເນາະ. ມື້ໜ້າເຮົາຈຶ່ງມາຈອບໆເບິ່ງຕອນເພິ່ນຢູ່. ຮູ້ບໍ່ເປັນຫຍັງເພິ່ນຈຶ່ງໃຫ້ແຕ່ 28? ເປັນຫຍັງ? ເພາະວ່າເພິ່ນຫຍິບເອົາໂຕແຕ່ 28 ແລ້ວໃຫ້. ເວົ້າຢອກ. ເນາະ ໄດ້ຄົບບໍ່ລະຕິ? ຄົບແລ້ວ. ໝົດແລ້ວ ດຽວເຮົາຕັດພາບໄປຕອນຢູ່ບ້ານກັນເລີຍ. ທຸກຄົນ ແລະຕອນນີ້ເນາະ ເຮົາກໍພາກັນ ມາຮອດເຮືອນກັນແລ້ວ. ເອີ ແມ່ນແລ້ວ ແລ້ວກະກຽມເປັນທີ່ຮຽບຮ້ອຍກັນແລ້ວເນາະ. ບໍ່ວ່າຈະເປັນແບບຜັກນີ້ ເຮົາກະລ້າງແບບໃຫ້ມັນສະອາດສະອາດອີ່ຫຍັງ. ໃຜເປັນຄົນລ້າງ? ຕ້ອມ ກີ້ ແໝ ເນາະ. ເບິ່ງນີ້ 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 ສີຂຽວເປັນຕາແຊບ ເປັນຕາແຊບ. ລອງກິນດິບໆເບິ່ງດູ. ແຊບໄດ໋. ສົມກັບຍຳສະຫຼັດເນາະ ມີແຕ່ສະຫຼັດລ້ວນໆເລີຍ. ບໍ່ ມີແຕ່ຄົນລະຍຳ. ຕໍ່ມາກໍຄື ອັນນີ້ໄຂ່ເນາະ ທີ່ວ່ານ້ອງຕົ້ມເອງເນາະ. ເບິ່ງສີແມ່ທຸກຄົນເຫັນບໍ່? ນີ້ນະ ຍັງແດງແບບອ່ອນໆ ແບບບໍ່ແຂງເກີນໄປ ແບບພໍດີແຊບ. ໃຈແທ້ກໍຢາກໃຫ້ມັນແຂງບໍ່ ແຕ່ວ່າຕົວເອງຟ້າວໄປມອດໄຟຊະກ່ອນນະ. ບໍ່ດອກ ພໍດີ ພໍດີ. ແລ້ວກໍຕົ້ມຊີ້ນເປັນທີ່ຮຽບຮ້ອຍແລ້ວເນາະ. ນີ້ ຕໍ່ມາກໍຄືນີ້ ເປັນແຈ່ວຜັກບົ່ວເນາະ. ເພີ່ມຄວາມຫອມ. ອັນນີ້ນະ ເອົາມາໄກເຕີບເດ້ນີ້. ເອົາມາແຕ່ທ່າແຂກເນາະ. ເຮັດເອົາແບບ 100% ເລີຍໄດ໋. ຄັນໄປຊື້ນີ້ມັນອາດຈະປົນແປ້ງເລັກໆນ້ອຍໆ. ອັນນີ້ກໍປົນຄືກັນ. ອັນນີ້ ປົນຫຼາຍກວ່າອີກ. ເອີ ອັນນີ້ເປັນແປ້ງຊະສ່ວນຫຼາຍຂອງບົວ. ແປ້ງ ແປ້ງລ້ວນໆ. ແລະພະເອກຂອງງານກໍຄືຫຍັງກີ້? ນ້ຳດື່ມຫົວເສືອເນາະ. ແມ່ນແລ້ວເນາະ ນີ້ ບໍ່ແມ່ນ ນ້ຳມັນໝູບ້າ. ເອີ ນ້ຳມັນໝູ ເອີ ນ້ຳມັນໝູຂວດນີ້ນະ ເອົາໄປລົນໄຟມັນຮ້ອນແລ້ວມັນກໍຊິເປັນ ນ້ຳ ເປັນນ້ຳ ນ້ຳອອກມາ. ດຽວໆ ບໍ່ແມ່ນລະ ບໍ່ແມ່ນລະ. ອັນນີ້ກໍຄືນ້ຳຍຳສະຫຼັດລາວເນາະ ເຊິ່ງວ່າຕ້ອມໄດ້ໄປລັກມາຢູ່ທີ່ທ່າແຂກພຸ້ນແຫຼະ ກັບງານຜູກແຂນ. ເອີ ແບບປົກກະຕິເນາະ ຄົນລາວເຮົາເຮັດແບບຜູກກອກຜູກແຂນນີ້ ກໍຈະເຮັດນ້ຳຍຳສະຫຼັດ ສະຫຼັດ ຫຼືວ່າອີ່ຫຍັງຕ່າງໆ ກໍຈະເຮັດຫຼາຍເນາະ. ແມ່ນ. ເຮົາກໍເລີຍໄປຫຼອຍມາຊະ. ທີ່ຈິງກໍວ່າຊິເອົາເຂົ້າປຸ້ນມາ ຕ້ອມເອົາມາ ກໍເລີຍແບບຢ້ານມັນບູດ ກໍເລີຍບໍ່ໄດ້ເອົາ. ອັນນີ້ໄຄແນ່ເນາະ ຖືວ່າໄດ້ ມັນບໍ່ບູດ. ເອີ ສຳລັບການເຮັດອັນນີ້ເຮົາກໍບໍ່ຮູ້ເນາະ. ນ້ອງຮູ້ເນາະ. ໂອ້ຍ ຄືບໍ່ເຮັດຊັ້ນນະ ແລ້ວເປັນຫຍັງຄືໃຫ້ລັກມາຫຍັງວ່າຊີ້? ເອົ້າ ນ້ອງໄປເບິ່ງແມ່ຕ້ອມເຮັດ ແມ່ຕ້ອມກໍຊິເອົາໄຂ່ແດງນີ້ແຫຼະ ມາບີໆໆ ແລ້ວກໍໃສ່ມາຍອງເນສ ໃສ່ນ້ຳປູນ້ຳປາ ແລ້ວກໍໃສ່ບັກນາວເນາະກີ້ເນາະ. ມຶງໄປນຳເຂົາເນາະ. ເອົ້າ ອີ່ຫຼີ. ແຕ່ວ່າປະລິມານ ຮູ້ຊະບໍ່ ປະລິມານເຮົາກໍຍັງບໍ່ຮູ້ວ່າໃສ່ ອັນນີ້ແຫຼະ ບໍ່ຮູ້ເນາະ. ແຕ່ວ່າຄັນວ່າຄົນເບິ່ງຄລິບນີ້ແລ້ວວ່າມັກ ເກີດວ່າຢາກຮູ້ ຢາກຈະທົດລອງເຮັດເອງ ກໍຄອມເມັນບອກພວກເຮົາເນາະ. ດຽວຕ້ອມຊິເອົາແມ່ຂຶ້ນມາເຮັດໂຊ. ເອີ ບໍ່ ຈະໂທຖາມສູດ ແລ້ວກໍຊິເອົາມາເຮັດໃຫ້ທຸກຄົນໄດ້ເບິ່ງ. ແຕ່ກ່ອນຈະເບິ່ງຄລິບນີ້ນະ ຢ່າລືມກົດໄລໃຫ້ໄດ້ ໃຫ້ມັນຮອດຈັກ 50,000 ໄລ. ໂອ້ຍ ປີນີ້ຄືຊິບໍ່ຮອດ 50,000 ໄລ. 500 500 ໄລ. 500 ໄລກໍພໍເນາະ. ອ່ະ ເຮົາຈະມາເລີ່ມກັນເລີຍ ບໍ່ຢາກໃຫ້ຄລິບມັນຍາວຫຍັງເກີນໄປ ແຕ່ຢ່າງຕ່ຳກວ່າ 10 ນາທີ ທຸກຄົນຕ້ອງກົດເບິ່ງນຳກັນເນາະ. ຂັ້ນຕອນແລກກີ້ຄື ໂປະລົງເລີຍ. ເອົາລົງ ອ່ະ ອຸ້ຍ ໂອ້ ອ້າວ ແມ່ນຫຍັງ? ອຸ້ຍ ອຸດສ່າຫຼອມໄວ້. ໃນນີ້ບໍ່ແມ່ນວ່າຈະມີແຕ່ຜັກສະຫຼັດເດ້ເນາະ. ມີຫຍັງແດ່? ຜັກຕ່ອງໂອ ຜັກຕ່ອງໂອ ແລ້ວກະກະລົດ ແຄຣອດເນາະ ຊອຍເປັນເປີືອກນ້ອຍໆ ແລ້ວກະຜັກຫອມປ້ອມ. ອັນນີ້ເຮົາບໍ່ໄດ້ຊື້ເນາະ ພໍດີວ່າໄປເລັມມາຈາກທີ່ຕູ້ເຢັນເນາະ ມັນເຫຼືອງໆເນາະ ເຫຼືອມາໄດ້ເທົ່ານີ້ແຫຼະ. ແລ້ວກະໝາກເລັ່ນນ້ອຍເນາະ ເຮົາລືມພຣີເຊັນ ເພາະວ່າເຮົາໄດ້ຖອກລົງໄປ ເພາະວ່າຊື້ແພງເນາະ ພຣີເຊັນ. ນີ້ ແລ້ວກະເຮົາແຈ້ງອີກເທື່ອໜຶ່ງ ງົບໃນການເຮັດຍຳສະຫຼັດຂອງເຮົາເບິດເທົ່າໃດກໍ? 60 ພັນ ແຕ່ໄຂ່ມາແຕະໜຶ່ງ. 60 ພັນ ລວມໄຂ່ແຕະໜຶ່ງໄດ໋ ແຕ່ເຮົາໃສ່ແຕ່ຫ້າໜ່ວຍເນາະ ຈົ່ງໄວ້ກິນມື້ໜ້າ. ອັນບໍ່ແມ່ນຫ້າໜ່ວຍເນາະ ຄວາມຂີ້ຖີ່ໃສ່ສີ່ໜ່ວຍ ອີກໜ່ວຍໜຶ່ງຍັງບໍ່ໄດ້ ຈະແມ່ນໂພດຊະ. ອ່ະ ຕໍ່ມາກັນເນາະ. ເອົາ ດຽວແມ່ ຕ້ອງໃສ່ຫຍັງກ່ອນລະ? ອັນນີ້ຄົນນຳ ເນາະ ໃສ່ພ້ອມກັນ. ອຸ້ຍ ຖອກໂປະລົງກ່ອນເລີຍບໍ່ໄດ້ບໍ່? ຊິມກ່ອນ. ເອົາ ຖອກໂປະລົງເລີຍນະ. ບໍ່ໃຫ້ເປັນຕາແຊບໃຫ້ເນາະ ຈັ່ງຊີ້ບໍ່ ມັນເປັນຕາແຊບ. ເອີ ອັນນີ້ຊະ ເອີ ພໍແລ້ວ. ເອົາ ເລີ່ມລະ ເລີ່ມບໍ່ໜ້າກິນລະ. ກີ້ເບິ່ງກ່ອນ. ກ່ອນຊິໃສ່ເນາະ ເຮົາຕ້ອງຊີມເບິ່ງນ້ຳກ່ອນວ່າມັນເປັນຈັ່ງໃດເນາະ. ບູດ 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 ໃສ່ຫຼັງລົດມາເລີຍຈ້ະ ບໍ່ໄດ້ເຢັນເລີຍໄດ໋. ຫຼັງຈາກຄົນໄປແລ້ວຈຶ່ງຮູ້ວ່າມັນບູດ. ແລ້ວຄລິບເຮົາກໍຊິຈົບຕອນຄຳວ່າມັນບູດນີ້ ກໍຄືຄລິບເຮົາກໍຄືຊິບໍ່ຕໍ່ໄດ໋ ຊິໄປລ້າງທ້ອງ. ເປັນຈັ່ງໃດ? ລົດຊາດກາງໆເນາະ ບໍ່ເຄັມ ບໍ່ຫວານ ບໍ່ຈືດ ໃສ່ປະມານດີ ລະຫວ່າງເຄິ່ງບູດກັບບໍ່ບູດ. ນີ້ ເອົາອອກມາ. ຫຼືວ່າຢາກໄດ້ດາວບໍ່? ຊິແຕ້ມດາວໃຫ້. ສະຫຼັ້ນແລ້ວບໍ່ລະ? ໂອ້ຍ ໃຫ້ມັນແຕກກ່ອນລະນະ. ບໍ່ເປັນຫຍັງ ມັນບໍ່ຄ່ອນກ້ອນຕິບໍເນາະແມ່ເນາະ. ເຊັກ ເຊັກ ເຊັກ. ກຽມຄົນ. ອ່ະ ສືບອີກໜ້ອຍໜຶ່ງ ຢ້ານມັນຈາງ. ເອົາ ສັ່ນອີກຈັກໜ້ອຍໜຶ່ງ ວ່າມັນຄັອກເທວເລີຍ. ເອີ ໃສ່ບໍ່ດົນປານນັ້ນລະກະ ເນາະ ແຕ່ເປັນເຈົ້າ. ອ່ະ ໂອເຄ ກ່ອນຈະຄົນຕໍ່ໄປເນາະ ເຮົາເຮັດແບບເອົານີ້ເຂົ້າເລີຍ ຫຼືວ່າເຮົາຄົນໆແລ້ວຈຶ່ງອັນນັ້ນ? ຄົນກ່ອນ ມັນຈຶ່ງໄດ້ຮູບງາມເນາະ. ມັນມີສອງແບບເນາະ ກະ ເອົາແບບທີໜຶ່ງເລີຍ. ເອົາຄົນເລີຍ ແບບທີໜຶ່ງເນາະ. ບໍ່ ເອົາໄວ້ ເອົາໄວ້ ເອົາເລີຍ ຄົນ ຄົນ ເອົາໃຫ້ຄົນ ເນາະ ເອົາ ລາຍການໂຕ ອັນນີ້ ແບບຄົນແບບກຽມໆເນາະ ຄັນແມ່ນແບບຫຼັບຕາຄົນໜ້ອຍໜຶ່ງກໍມືຫຍຸ້ມແຫຼະ. ເປັນຈັ່ງຊີ້ຢູ່. ເອີ ບາງເທື່ອກໍໃສ່ຖົງມື ບາງເທື່ອກໍບໍ່ໃສ່ເນາະ ແຕ່ ບາງເທື່ອກໍໃສ່ຖົງເນາະ ບາງເທື່ອກໍບໍ່ໃສ່ຖົງ. ເອີ ຖົງມື. ເອົານ້ຳມັນມາຮວດອີກນຳກົ້ນບໍ? ມັນໜ້າຈະໜ້ອຍເນາະ. ອຸ້ຍ ຊີມເບິ່ງກ່ອນ. ບໍ່ແມ່ນນ້ຳມັນໜ້ອຍເນາະ ຜັກມັນຫຼາຍ. ມັນຊິເຄັມເດ້. ເອົາໄວ້ດົນບໍ່ໄດ້ນີ້ ດຽວບູດ ໃສ່ຫຼາຍໆ. ພໍແລ້ວ ພະໂລ້ເດ້ ເຄັມເດ້. ປົກກະຕິມັນຕ້ອງໄດ້ໃຊ້ມືຫຍ້ອມໆນຳຕິບໍ ເພາະວ່າໃຫ້ ເອີ ຜັກມັນ ໃຫ້ ຈະໃຫ້ມັນຍຸບ ຫຼືວ່າໃຫ້ມັນຊ້ຳຫັ້ນນະ. ເອົາບໍ? ດຽວໄປລ້າງມືແປັບໜຶ່ງ. ເອົາ ໄປ ໄປ. ບໍ່ ນີ້ແຫຼະ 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 ນີ້ ສວນນຳເບື້ອງນີ້ຂຶ້ນໃຫ້ດູ. ເລີ່ມລະ ຄືມັນຄືຊິເກືອໝູຈັ່ງໃດບໍ່ແຫຼະ. ຮຽບຮ້ອຍ ອຸ້ຍ ອຸ້ຍ ມາ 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 ນ້ອງກຽວ ນ້ອງກຽວ. ມາ ນີ້ ເອົາມາເຊັດມືໃສ່ກູຫຍັງນີ້ເນາະ ໃສ່ຈຽວເນາະ. ມັກຫຼາຍກໍໃສ່ຫຼາຍ ມັກໜ້ອຍກໍໃສ່ໜ້ອຍ ແຕ່ເຮົາ ຫົງລົງບໍ່ໄດ້ຫົງຫັ້ນເນາະ. ອ່ະ ພໍລະ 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 ນີ້ ພະໂລ້ ຮຽບຮ້ອຍເນາະ ຫອມ. ອຸ້ຍ ອຸ້ຍ ຄັນຫາກວ່າມີຖົ່ວດິນກໍເອົາຖົ່ວດິນໃສ່ນຳ ແຕ່ເຮົາບໍ່ມີ. ຮຽບຮ້ອຍກັນແລ້ວ ປະ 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 ປະ. ບໍ່ແມ່ນລະ ບໍ່ແມ່ນລະ ຂອງເຂົາອັນນັ້ນ. ເອີ ຮຽບຮ້ອຍເນາະ ຍຳສະຫຼັດລາວ. ມາ ຕາກ້ອງເອົາລະ ດຽວມາ ມາ ຕາກ້ອງເນາະ ຕາກ້ອງເນາະ. ເປັນໄງວະ ລົດຊາດ? ເອົາໄປໄດ້ອີກຢູ່. ຄືບໍ່ຮູ້ເປັນຈາງວະ. ນີ້ເດີ ອັນນີ້ຮູ້ສຶກວ່າຢາກເຄັມໜ້ອຍນະ. ກັນແລ້ວໂອເຄເລີຍໄດ໋. ຄັນຈາງ ກໍລູບໆນີ້ເດ້ ທັງລູບນີ້ ເພາະວ່ານ້ຳມັນມີຈຳນວນຈຳກັດ ຢ້ານແບບມັນເບິດແລ້ວ ເທື່ອໜ້າເຮົາຊິບໍ່ໄດ້ກິນເນາະ. ນີ້ຊິນຳ ຍຳສະຫຼັດອັນແພງທີ່ສຸດແມ່ນຫຍັງຮູ້ບໍ່? ໝາກເລັ່ນ ສະຫຼັດມີແຕ່ 4000 ກີບ ໝາກເລັ່ນ 10 ພັນ. ໝາກເລັ່ນແຊບ. ແຊບຢູ່ໃດ໋ເນາະ ໃຄກວ່າ ຄືວ່າແລ້ວມັນກໍຄົນລະສະໄຕເນາະ ແຕ່ມັກແບບນີ້. ເບິດຊັ້ນນີ້ລະຜັກ ຊື້ 4000 ກີບ. ເອີ ຜັກອັນໃດ? ເອີ ກະຍັງວ່າສະຫຼັດ 4000 ໝາກເລັ່ນ 10 ພັນ. ມາແມ່ໂທນີ້ ໄປເອົາມາ ເຂົ້າຂ້າງ ຕັງຄັບ ອາຈານ ມັນແມ່ນ ຄືເອົາມາສີ່ໃບ ກູຈະບອກນະ ຫາເອົາຕົວນັ້ນກ່ອນນະ. ແຊບ. ຢູ່ໄທກໍມີແຕ່ບໍ່ ສະຫຼັດແບບນີ້ເນາະ ມີບໍ່? ສະຫຼັດທົ່ວໄປ. ອັນນີ້ເຂົາເອີ້ນວ່າທົ່ວໄປ ບໍ່ແມ່ນວ່າສະຫຼັດລາວ. ທີ່ໄທກໍສະຫຼັດນີ້. ມັນກໍແລ້ວແຕ່ເນາະ ຢູ່ລາວກໍເອີ້ນສະຫຼັດລາວເນາະ ບໍ່ຕ້ອງດຣາມາເນາະ ຄົນອີສານຄືກັນ. ຂະໜາດວ່າປີ້ງປາເນາະ ປີ້ງປາຄືກັນ ປາເຜົາ. ບັດພິກໄທເດ້ຊະ? ພິກໄທ ເນາະ. ທີ່ຈິງແລ້ວຄັນເຮົາຊື້ໄຂ່ແຕ່ສີ່ໜ່ວຍ ມັນກໍຊິບໍ່ເບິດທັງ 60 ພັນ. ອັນນີ້ເພື່ອມື້ແລງອັນນີ້ ທຸກມື້ນີ້ສະກັດແຄ່ກິນແຕ່ໄຂ່ເນາະ. ຊອບ. ຜູ້ໃດເບິ່ງຄລິບນີ້ຕອນກາງຄືນກໍຕ້ອງຂໍໂທດຂໍອະໄພ ບໍ່ໄດ້ຕັ້ງໃຈເດ້ ຕັ້ງເຮັດໃສ່. ດຽວໆ ເວົ້າໃສ່ມື້ກີ້ນີ້ເຄຍອອກໄໝ? ຕາລະກໍຈະດີແລ້ວ ຈະດີແລ້ວວະ ເຮັດບໍ່ເຮັດແລ້ວກໍແລ້ວ. ງານໂຊນກິນ. ໃສ່ເບິດ 10 ພັນແລ້ວບັກເລນ. ບໍ່ ບໍ່ ບໍ່ເຫັນແຊບ. ເປັນຫຍັງມັນຄືແພງກີ້? ບັກເລນນ້ອຍ. ມັນວ່າເຈົ້າກໍໄປຂາຍເລີຍ. ມັນຄົນລະອັນ. ພັນເດ້. ຕົວນີ້ມັນຊິເປັນແບບ ມັນບໍ່ລ້ຽນຄືໝາກລິນອັນນັ້ນ ໝາກລິນໃຫຍ່ມັນເລະ ມັນເລະຫັ້ນນະ. ມັນຈະແໜ້ນໆ. ເໝາະແກ່ຄົນກຳລັງລົດນ້ຳໜັກ. ໝາກເລັ່ນໄດ້ບໍ່ແມ່ນນີ້. ໂອ້ຍ ອ່ະ ເຮັດຄຳ ມັນບໍ່ມັນຕ້ອງສະບາຍ ຄ່ະ ຣີວິວ ໃສ່ລິບສີນີ້ນະຄະ. ແຊບ ໃນນ້ຳຍຳສະຫຼັດ ຕົວທີ່ມັນມີຫຍັງນະກີ້? ມີໄຂ່ ຫຼັກໆ ມາຍົງເນສ ນ້ຳຕານ ທຳໄມ? ນ້ຳປາ ນາວ ທຳນີ້ຕົວະ ແປ້ງນົວ ແຕ່ໜ້າຈະປັ້ນເບິດນະ ອັນນັ້ນນະ. ເປັນຕົວນີ້ແຊບບໍ່ຕົວນີ້? ຮະ? ແຊບບໍ່? ປາກບໍ່ ແຊບແຮງ ກິນກ່ອນ. ຄົນນີ້ວ່າລົມບໍ່ໄດ້ເນາະ ດຽວເບິດ. ດຽວກິນບໍ່ທັນໄອ້ຕ້ອມແມ່ນບໍ່? ຄືຊິເບິດເນາະ ອັນນີ້ເນາະ. ບໍ່ໄດ້ຫຍັງເນຍ. ບໍ່ຕ້ອງຫຼູຫຼາເນາະ ກິນໄດ້ງ່າຍ ມັນກໍບໍ່ງ່າຍເນາະ ຄັນວ່າເຮັດກິນເນາະ ເພື່ອເຮັດນ້ຳຍຳມານະ. ແມ່ນ ຄັນບໍ່ມີນ້ຳຍຳມັນກໍຊິຍາກແດ່ຈັກໜ້ອຍ. ແຕ່ວ່າດຽວນີ້ເຂົາເຈົ້າກໍມີຂາຍ. ຊື້ບັກແຕງມາສອງໜ່ວຍ. ເອີ ລືມ ລືມ. ບອກແລ້ວວ່າເອົາໄປຕຳ. ທຸກມື້ນີ້ເປັນນ້ຳຍຳເຂົາເຈົ້າມີຂາຍເນາະ ແຕ່ວ່າລົດຊາດມັນຈະບໍ່ເປັນແບບຄືນ້ຳຍຳສະຫຼັດລາວເດ້. ເກີນໄປຫານ້ຳ. ແມ່ລະຄຳທີ່ເບິ່ງຢູ່ເນາະ ຕ້ອງຂໍຂອບໃຈ ແຊບຫຼາຍແມ່. ມື້ໜ້າເຮັດໃຫ້ລູກກິນອີກແດ່. ດີກວ່າໃສ່ແມ່ຕ້ອງນີ້. ດີແລ້ວ ຈົນແລ້ວເຂົາເຈົ້າກໍດ່າແມ່ໄປແລ້ວບັດນີ້ ເຂົາເຈົ້າຮູ້ຊື່ເດ້. ແລ້ວແມ່ລະຫຼາຍແລ້ວກໍພໍ. ເອົ້າ ບໍ່ຮູ້ແລ້ວ ບໍ່ຮູ້ວ່າຕ້ອງຊິມີໝູ່ເດັກນ້ອຍມັກດ່າແມ່. ມັນອາດຈະມີບ່ວງມາສົດນ້ຳເນາະ. ນົວແທ້ເນາະ ວ່າເນາະ ແຕ່ໜ່ວຍ ແຕ່ໜ່ວຍຈັກບ່ວງ. ອຸ້ຍ ຕ້ອງຫາມາຈັກຖົງ. ອຸ້ຍ ເອີ້ມອ່ະ ຈັກໜ່ອຍມັນຊິຮາກອອກ. ຄັບ ຄັບ ແລ້ວ ໃນທີ່ສຸດມື້ນີ້ກະກິນເບິດຈົນໄດ້ເນາະ ແຕ່ເທື່ອທ້າຍມັນຈະກິນບໍ່ເບິດໄດ້. ແມ່ນ ອຸປະສັກເຜັດບໍ່ ຮູ້ສຶກມັນຫຼາຍເກີນໄປ ມັນເຕັມທ້ອງເຮົາບໍ່ ແຕ່ມື້ນີ້ພວກເຮົາສີ່ຄົນເນາະ ຊ່ວຍກັນຈົນເບິດໃນປະທາດນີ້ເນາະ. ສຳລັບຜູ້ໃດທີ່ວ່າມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ພວກເຮົາ ແລະກະຄລິບໜ້າຢາກໃຫ້ເຮົາເຮັດເມນູໃດ ອາຫານໃດ ຢາກໃຫ້ເຮົາກິນຫຍັງໃຫ້ເບິ່ງນັ້ນ ກໍຄອມເມັນບອກເນາະ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ ບາຍບາຍ ປະ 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 ສະຫວັດດີຄັບ ຜົມໄມ່ມີສົນ. ໝູ່ໃຜ?